ໃນປີ 2025 ຖືເປັນປີທີ່ມີຄວາມໝາຍ ແລະ ມີຫຼາຍໜ້າວຽກທີ່ໄດ້ຮັບຜົນສຳເລັດ. ໜຶ່ງໃນນັ້ນກໍແມ່ນກອງປະຊຸມໃຫຍ່ອົງຄະນະພັກແຂວງບໍ່ແກ້ວຄັ້ງທີ 7 ແລະ ເພື່ອສືບຕໍ່ເຮັດໃຫ້ວຽກງານມີຜົນສຳເລັດ, ໄດ້ຮັບການພັດທະນາຍິ່ງໆຂຶ້ນນັ້ນ, ທ້າຍປີ 2025 ແຂວງບໍ່ແກ້ວກໍໄດ້ປະກາດການຍົກຍ້າຍ ແລະ ແຕ່ງຕັ້ງພະນັກງານນຳພາຄຸ້ມຄອງຂັ້ນແຂວງ ເພື່ອພ້ອມກັນຊີ້ນຳນຳພາຈັດຕັ້ງປະຕິບັດທຸກຂົງເຂດວຽກງານໃຫ້ໄດ້ຮັບຜົນດີໃນປີຕໍ່ໆໄປ. ໂດຍການເປັນປະທານຂອງທ່ານ ພົນຈັດຕະວາ ແປ້ນຄຳ ບຸດຈັນແພງ ເລຂາພັກແຂວງ, ມີບັນດາຄະນະບໍລິຫານງານພັກແຂວງ, ຫົວໜ້າ, ຮອງຫົວໜ້າພະແນກ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ນາງດາວ ໄຊເສດຖາ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງບໍ່ແກ້ວ ໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ວ່າດ້ວຍການສ້າງຕັ້ງຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງບໍ່ແກ້ວ ແລະ ໄດ້ຍົກຍ້າຍທ່ານ ຫົງແກ້ວ ວິໄນວົງ ກຳມະການພັກແຂວງ, ຫົວໜ້າຫ້ອງວ່າການແຂວງ ມາເປັນຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງບໍ່ແກ້ວ, ແຕ່ງຕັ້ງທ່ານ ສະມິດ ວົງສະຫວັດ ແລະ ທ່ານນາງ ຈັນສະໝອນ ບຸດຕິຈັກ ເປັນຮອງຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງບໍ່ແກ້ວ. ພ້ອມນີ້ຍັງໄດ້ແຕ່ງຕັ້ງຫົວໜ້າ, ຮອງຫົວໜ້າຂະແໜງຂອງຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ ແລະ ໄດ້ຍົກຍ້າຍທ່ານ ດາລິວັນ ພູສະຫວັນ ຄະນະປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ທ່ານ ຂັນທອງ ທຳມະວົງ ຄະນະປະຈຳພັກແຂວງ, ຫົວໜ້າພະແນກການເງິນແຂວງ ມາປະຈຳການຢູ່ທີ່ຫ້ອງວ່າການແຂວງ, ຍົກຍ້າຍທ່ານ ສົມສັກ ປິນແກ້ວ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ ເປັນປະທານແນວລາວສ້າງຊາດແຂວງ, ຍົກຍ້າຍທ່ານ ນາງ ສູງ ແກ້ວໂພໄຊ ກຳມະການພັກແຂວງ, ປະທານກຳມະບານແຂວງ ມາເປັນຫົວໜ້າຄະນະໂຄສະນາອົບຮົມແຂວງ, ຍົກຍ້າຍທ່ານ ສີລັດ ແສງດາລາ ກຳມະການພັກແຂວງ, ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ ມາເປັນຫົວໜ້າຫ້ອງວ່າການແຂວງ, ຍົກຍ້າຍທ່ານ ນາງ ບຸນຍົກ ແສງສະຫວ່າງ ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງ ມາເປັນຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ, ຍົກຍ້າຍທ່ານ ນາງ ຈັນປິງ ໂສລະທີ ກຳມະການພັກແຂວງ, ຮອງຫົວໜ້າຫ້ອງວ່າການແຂວງ ມາເປັນປະທານສະຫະພັນແມ່ຍິງແຂວງ, ຍົກຍ້າຍທ່ານ ແກ້ວລາ ນໍລະສິງ ຮອງຫົວໜ້າຄະນະຈັດຕັ້ງແຂວງ ມາເປັນປະທານສະຫະພັນກຳມະບານແຂວງ ແລະ ແຕ່ງຕັ້ງທ່ານ ສີສຸກ ຄູນວີທອງ ຮອງຫົວໜ້າພະແນກການເງິນແຂວງ ຂຶ້ນເປັນຫົວໜ້າພະແນກການເງິນແຂວງບໍ່ແກ້ວ, ແຕ່ງຕັ້ງທ່ານ ນາງ ຈັນທະລີ ໄຊຍະວົງ ຫົວໜ້າຂະແໜງຄົ້ນຄວ້າສັງລວມ ຂຶ້ນເປັນຮອງຫົວໜ້າຫ້ອງວ່າການແຂວງ ແລະ ຍົກຍ້າຍທ່ານ ທັດສາຄອນ ຈັນທະສົມບູນ ຮອງຫົວໜ້າລັດວິສາຫະກິດນ້ຳປະປາແຂວງ ມາເປັນຮອງຫົວໜ້າຫ້ອງວ່າການແຂວງບໍ່ແກ້ວ. ໃນໂອກາດດັ່ງກ່າວ, ທ່ານ ພົນຈັດຕະວາ ແປ້ນຄຳ ບຸດຈັນແພງ ເລຂາພັກແຂວງບໍ່ແກ້ວ ກໍໄດ້ມອບມະຕິໃຫ້ແກ່ຜູ້ທີ່ໄດ້ຮັບໜ້າທີ່ໃໝ່ຢ່າງເປັນທາງການ, ພ້ອມທັງມີຄຳເຫັນໂອ້ລົມ ແລະ ໃນນັ້ນທ່ານໄດ້ເນັ້ນໜັກໃຫ້ສືບຕໍ່ຍົກສູງຄວາມຮັບຜິດຊອບທາງໜ້າທີ່ການເມືອງ, ກໍຄືວຽກງານທີ່ພັກລັດມອບໝາຍໃຫ້ມີການເຄື່ອນໄຫວຈັດຕັ້ງປະຕິບັດ ແລະ ມີຜົນສຳເລັດ, ເພື່ອເຮັດໃຫ້ແຂວງບໍ່ແກ້ວມີການພັດທະນາຢ່າງຮອບດ້ານ ແລະ ເຕີບໃຫຍ່ຂະຫຍາຍຕົວຂຶ້ນເລື້ອຍໆ.